ບໍ່ໄດ້ໄປຊອກໃດດອກ ຢ້ານໜາວ ໃຈ ເນາະ ຍາດເຂົາກິນກັນໂຕະ ອັນເຂົາຕົກຄືນ ນີ້ເຂົາມາເຮັດໝໍນີ້ ແລ້ວເຂົາມາເຈາະ ມັນຕົກປູ ບໍ່ແຫ້ງ ມັນ ເຮົາ ປ້າບໍ່ໄດ້ປະ ນີ້ເອົາແມ່ນາງ ກໍເອົາປືນນັ້ນນັ່ງໄວ້ ຢາກຫຼັບນອນ ເຂົ້າກໍບໍ່ໄດ້ກິນ ຫຍັງກໍບໍ່ໄດ້ກິນ. ຕາຍຢາກເຂົ້າ ໄປເອົາ ໄປເອົາ ເມື່ອຍກໍນອນ ໄດ້ສາມມື້ໂອ້ຍ ກໍເຊົາ. ເນຍນີ້ ດຽວເຈົ້າກັບເຊົາໜ້ອຍໜຶ່ງ ຂຶ້ນມາ ເບິ່ງອີນຳ ນັ່ງຢູ່ ເອົາມອຍມາ ນັ້ນເຮືອນເຮົານັ່ງຢູ່ນີ້. ສະບາຍດີ ສະບາຍດີ FC ພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ຈາກຄລິບທີ່ແລ້ວ ທີ່ຫຼັງຈາກທີ່ເຮົາໄປຫຼິ້ນນຳແມ່ເຖົ້າແພດເນາະ ເຮົາກໍຈະຂຶ້ນມາຫຼິ້ນນຳແມ່ເຖົ້າມີແບບນີ້ນະ. ອັນນີ້ເຫັນແລ້ວເນາະ ຍິ້ມແລ້ວເດ້ ນອນປິ່ນອັນນ້ຳມາໃສ່ເຮົາເດ້ ແມ່ ເຈີແມ່ເຖົ້າແພດ ໂອ້ ຄ່ອຍນັ້ນໄປ. ໂອ້ ກິນໝາກໂມ. ໂອ້ ນອນ ກິນເຂົ້າແລ້ວ ກິນແລ້ວ. ອີຄຳນ້ອຍກິນແລ້ວນີ້ ກິນແລ້ວ ກິນ ບໍ່ກິນໄປ. ບໍ່ກິນເທື່ອ ຂຶ້ນໄປຫຸ່ນ ຂຶ້ນໄປຫຸ່ນກໍບໍ່ກິນເຂົ້າເທື່ອນະ. ມີລູກຜູ້ໃດກໍກິນແຮງບໍ່ໄດ້ເນາະ. ຂີ້ຄ້ານ. ຂຶ້ນຮອດເຂົາອີຈອມອີຢົງເນາະ. ພໍດີເຂົາໄປອັນ ມື້ຕອນແລງ ມື້ຝົນຕົກຫັ້ນແຫຼະທຸກຄົນເອີຍ ເຂົາໄປຕອນແລງເນາະ ປະມານ 5 ໂມງນີ້ນະ 5 ໂມງປາຍ ອອກໄປ ແລ້ວກໍໂມງ 12 ໂມງ 1 ໂມງກາງຄືນນີ້ແຫຼະ ຝົນຕົກ ຝົນຕົກລົງມາ ຕົກບັກແຮງໆ ເບິ່ງຊິຫາກັນຢູ່ສະໃດ ກິນສະໃດ. ຝົນຕົກເຄັກໆ ຄິດຮອດຫາຮ່ອມໆ ຢ້ານເຂົ້າໄປບໍ່ທັນຮອດອັນບ່ອນນອນບ່ອນນັ້ນ ຊິໄດ້ ກໍຊິແມ່ນ ຊິເຮັດສະໃດໄດ້ເນາະ ກໍມີແຕ່ຄັນຫາວ່າໄປບໍ່ຮອດບ່ອນອັນເຂົາຢູ່ເຂົານອນເທື່ອ ກໍ ຄ້ຽວຫາກັນຕັດໃບຕອງແນວ ຕັດໃບຕອງມາເຮັດຕູບນອນ. ມື້ວານນີ້ອີຄຳນ້ອຍມາປົງເປັງຢູ່ນີ້ນີ້. ກິນເຫຼົ້າເນາະ. ໄປເລີຍອັນທົ່ງຫັ້ນ. ນີ້ກັບມາອີກ ກໍປົງເປັງປົງເປັງ ເອ ແມ່ນຜູ້ໃດກໍຫັ້ນນີ້ ວ່າແມ່ນຜູ້ໃດມາກໍຫັ້ນນີ້ ລົມກັບບ່າວບຸນນຳຢູ່ ວ່າຊິລົງມາເບິ່ງ ພໍດີອັນ ຊິລົງມາເບິ່ງວ່າ ປອກຄອກຂຶ້ນໄປເທິງ. ເອີ້ນໃສ່ກັນ ຊິລົງມາເບິ່ງວ່າ ພໍດີລາວຂຶ້ນໄປເທິງ ຂຶ້ນໄປເທິງພຸ້ນກະເມົາເຫຼົ້າ ຜົມຍາວ ຍາວ. ບໍ່ຈັກດຳ ບໍ່ຈັກຈ້ອຍເນາະ ຈ້ອຍເບິດເນາະ ຈ້ອຍຄືແມ່ເຖົ້າໝີເລີຍເນາະ. ລູກລາວແຕ່ລະຄົນກະຕົ້ນຊາດລາວເນາະ ແຕ່ລະຄົນກະບໍ່ໄດ້ເລື່ອງຈັກຄົນ. ກະໄຄແດ່ແຕ່ມີຄົນເບິ່ງຄົນແຍງນີ້ແຫຼະ. ໄປທູ ໄປທູ. ອັນເຂົາໄປເບິກໄວ້ອັນເນີ້ຍ ເຫຼືອໝຸ່ນໄປ ໄປ. ໜາວວັນທີໂຕກບໍ່ເຫັນ. ເຂົາປີ້ງໄປນອນ ຜູ້ນ້ອງອີລິກນີ້ມາ ມາລຸນນັງວ່າ ເຈົ້ານອນນີ້ ແລ້ວກໍເຂົາເຮັດວ່າປຶ້ງ. ໂອ້ ເຮົາມານັ້ນ ຄືນໄປໜ້ອຍໜຶ່ງ ຈ້ອຍ ຈ້ອຍ ໄປບໍ່ໄປ ນີ້ຢາໄປ ໄປ. ໄອ້ອັນພະຍາດ ໄອ້ທີ່ເຂົາໄປເບິກໄວ້ອັນພະຍາດພຸ້ນ ອັນນະ ພັດທະນາ. ໄປເບິກພະຍາດໄວ້ພຸ້ນ ໄປເບິກພະຍາດໄວ້ພຸ້ນ. ເຂົາໄປແລ້ວ ເຂົາໄປໄວ້ຫັ້ນ ເຂົາຄຸມໄວ້ຫັ້ນ ເປັນພວກ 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 ແລ້ວໄປນັ້ນນະ ເຮີ້ຍ ມາເຈັບ ເອົາໜ້ອຍໜຶ່ງກໍໜາວ. ໜາວນະ ໜາວ ຕື່ນໄປນອນ ເອົາ ເຂົາແຍງເບິ່ງ ເອົາ ແມ່ນລະ ເຂົາເຮັດອັນພະຍາດນີ້ ພະຍາດ ເຂົາບໍ່ໄດ້ໄປ ກູນີ້ຢູ່ຫັ້ນ. ເຮັດມີຫຍັງ? ພະຍາດນະ ພະຍາດນະ ມັນມາກອງເຂົ້າໄປ ໂອ້ ດຽວນີ້ເພິ່ນເຂົ້າໄປບອກວ່າ ພະຍາດເຮືອນ. ອຸ້ຍ ແປງກ້ອງທຸກຄົນເອີຍ. ບໍ່ເຂົ້າໃຈລາວເວົ້າເນາະ. ຜູ້ໃດ? ຜູ້ໃດ? ແຕ່ກີ້ແຕ່ເຫິງນະ. ເປັນຕາ ເປັນຕາຫຍັງ? ເອີ ໄປເຫັນຕາມຽງຢູ່ຫ້ວຍເສນາ. ອັນຜູ້ໜຶ່ງ ຜູ້ໜຶ່ງເຂົາໄປເບິກເປັນພະຍາດ ພະຍາດກິນ. ໂອ້. ແມ່ນ ໄປອັນ ເຂົາເອົາພະຍາດໄປປະໄວ້ ພະຍາດກິນລະວ່າ. ຫາກເຂົາໄປກູ້ເອົາພະຍາດ. ໄປຕົກ ຕົກປາ ໄປນະ ອ້າວ ຕົກໜ້ອຍໜຶ່ງເຂົາມາເຈີ ອ້າວ ໜາວ ກັບໄປ ປາກໍບໍ່ໄດ້ ກັ້ງກໍບໍ່ໄດ້ ປູກໍບໍ່ໄດ້ ເມື່ອກັບມາບໍ່ໄປ. ນີ້ກໍໄປຫັ້ນ ໂອ້ ມັນໄຄໜາວ ໄປເອົາປືນນັ່ງລອຍ ປີນໄປ ເປັນມັນກໍບໍ່ກິນ ເຂົ້າກໍບໍ່ກິນ ນອນ. ແມ່ນຜູ້ໃດ? ຜູ້ໃດ? ຈັກນຳເຂົາເພິ່ນ. ເອົ້າ. ບໍ່ແມ່ນ ບໍ່ແມ່ນບ້ານນີ້ ບ້ານເພິ່ນ ຄົນ ເພິ່ນ ເພິ່ນວ່າມາຄຳມານ້ອຍກໍວ່າຊ້າງ ບໍ່ແມ່ນຊ້າງ ພະຍາດເຂົາໄປເບີກຫັ້ນ. ແມ່ນມີ ຕີນຈ້ອຍ ມືກໍຈ້ອຍ ຫຍັງຮູ້ ເຂົາບໍ່ຮູ້. ອີຄຳນ້ອຍເວົ້າ. ອັນຊະນະຫັ້ນກໍວ່າຊ້າງ ຊ້າງຫຼາຍຫຼາຍ ບໍ່ແມ່ນຊ້າງ. ມັນອັນພະຍາດເຮົາໄປບອກໄວ້ ປຸ້ນ ໄປປຸ້ນ ມັນສຸດ ມັນປະກາດຫັ້ນ ແລ້ວເຂົາໄປປຸ້ນ. ຊິແມ່ນລະເວົ້າມີຫຍັງ? ຄົນນັ້ນ ຄົນໄປໂລະ ໄປໂລະອົນກັບອັນນີ້ອັນນັ້ນ ແລ້ວເຂົາໄປໂລະກັບແຊແຮວແດ່ ເຂົາໄປໂລະເອົາປະຫວັດຕົວະ ໄປເຈີຫັ້ນຕົວະ ເປັນຕັງຫົວມັນໃຫຍ່ ເປັນຕາ ເປັນຕາ ຢູ່ນີ້ໄປເນຍ ຢ້ານນະ ຢ້ານພະຍາດຢູ່ນີ້. ດຽວນີ້ບໍ່ໄປແລ້ວ ຢ້ານພະຍາດ. ພະຍາດ ພະຍາດ ໃຈບໍ່ໄດ້ ໜາວນະ. ຢ້ານແມ່ນມີແນວເຮັດໃຫ້ເຂົາ ກໍໄດ້ເບິ່ງນຳມັນ ຢູ່ນະກອງຫັ້ນລະບໍ່ເບິ່ງ ວ່າບໍ່ມີ ເຂົາໄປກູ້ແລ້ວ. ແລ້ວໝົດ ນີ້ເຂົາບໍ່ກູ້ຢູ່ຫັ້ນ. ບໍ່ໄປ ບໍ່ໄດ້ໄປຊອກໄດ້ດອກ ຢ້ານໜາວ ໃຈ ເນາະ ຍາດເຂົາກິນກໍໂຈະ ອັນເຂົາຈົກຄືນ ນີ້ເຂົາໝໍເຮັດໝໍນີ້ ແລ້ວເຂົາມາເຈາະ ມັນຈົກປູ ບໍ່ແຮງ ມັນ ເຮົາກໍ ປ້າບໍ່ໄດ້ປະນີ້ ນີ້ເອົາແມ່ນາງ ກໍເອົາປືນນັ້ນນັ່ງໄວ້ ຢາກຫຼັບນອນ ເຂົ້າກໍບໍ່ໄດ້ກິນ ຫຍັງກໍບໍ່ໄດ້ກິນ. ຕາຍຢາກເຂົ້າ. ຈົກປູຈົກປາກໍບໍ່ໄດ້ ຍັງຮູ້ອັນນັ້ນນະ. ທີ່ເຂົາອັນ ເຂົານັ້ນ ເຂົາຈຸນັ້ນ ເຂົາໄປເບີກອັນ ມື້ນັ້ນມັນຊິມີພະຍາດ ດຽວນີ້ເຮົາຢ້ານແລ້ວ ເຮົາບໍ່ໄປນະ ຢ້ານພະຍາດເຮົາກິນ ໂອ້ ກິນອັນ ເປັນຕາ ເປັນຫຍັງ ເປັນມື ເອີຍ ມຶນໆ ກໍມີແຮງ ກໍມຶນໆ ເລີຍເອົາ ເອະ ຊິແມ່ນຫຍັງເນາະ ມັນໄຂ້ໜາວເລີຍບໍ່ໄດ້ໄປ ເສຍນອນ ປືນກໍບໍ່ໄດ້ໄປເອົາ ເມື່ອຍກໍນອນໄດ້ສາມມື້ ໂອ້ຍ ກໍເຊົາ. ເນຍ ເຈົ້າວ່າເຊົາໜ້ອຍໜຶ່ງ ຄືນມາ ລຸງອີນຳນັ່ງຢູ່ ເອົາໝອຍມາ ນັ້ນເຮືອນເຮົານັ່ງຢູ່ນີ້ ເບິ່ງແງນ ບໍ່ມີຄົນມີຫຍັງແຫຼະ ເດັກນ້ອຍກູບໍ່ມີ ອີຈອມກູບໍ່ມີ ກໍແກ່ກູບໍ່ເຫັນ ອີນຳນັ່ງຢູ່ ເຮົາມາເຮົາເບິ່ງ ໂອ້ ນັ່ງຢູ່ຫັ້ນຍັງຮູ້ນັ້ນນະ. ເຮົາມາ ເຂົານັ່ງຮູ້ຄວາມ ຢ້ານຕາຍ ອັນນີ້ ໄປຊຸມມັນ ມາ ເອົາມາ ໄປແກ່ທີ່ບ້ານຫັ້ນ ນົກແມ່ນາງ ຈັບໄຟປີ້ງ ແລ້ວກິນເຂົ້າກໍບໍ່ກິນ ກິນໜ້ອຍໜຶ່ງກໍ ກົມ ກິນເຂົ້າໜ້ອຍໜຶ່ງກໍປະ ໂອ້ຍ ບໍ່ກິນໄດ້ດອກ. ແນວເອົາ ອີຈອມ ອີຊົງ ອີເຕົາ ມາຄືນມາ ເຂົາໄປອາບນ້ຳລຸ່ມ ເຮົາແງນຢູ່ບໍ່ເຢັນ ເຮົາກໍໄປອາບນ້ຳ ໄປນ້ຳ ເຂົາໄປຫຼິ້ນທີ່ນ້ຳລຸ່ມຫັ້ນ. ແລ້ວເຮົາມາເບິ່ງກໍບໍ່ມີຮືນ ບໍ່ມີຄົນຢູ່. ແລ້ວນອງ ເຮັດ ມີນ້ຳອາຫຸກເຮົາ ເຮົາເອົາ ເຮົາກິນໜ້ອຍໜຶ່ງ ເຮັດໂນດໂທນີ້ເຮົາກິນ ເອົາ ແມ່ຄຸມບໍ່ກິນ ແລ້ວເຮົາເອົາຜົມຕອງຫັ້ນ ຜົມໄປຫັ້ນ ນອນ ນອນຫຼັບ ບໍ່ໄປຫຍັງແຫຼະ ບໍ່ໄປຫຍັງແຫຼະ ບໍ່ໄດ້ໄປເຮັດປືນນັ້ນ ນັ່ງນອນ. ນີ້ຫຼັບແລ້ວ ມັນບໍ່ໄປ. ຕອນອັນ ທຸກຄົນເອີຍ ເພິ່ນເລົ່າຕັ້ງແຕ່ ຟັງໄປຟັງມາແລ້ວ ເພິ່ນເລົ່າຕັ້ງແຕ່ຕອນເພິ່ນຢູ່ປ່າ ຕອນເພິ່ນຢູ່ປ່າລຳນີ້ ເລົ່າໄປເລົ່າມາລຳນີ້ ລາວກໍຊິຫຼົງໆລືມໆແດ່ເນາະ ເລົ່າວ່າຕອນອັນ ບ່າວບຸນນຳເຂົ້າໄປຫາທຳອິດ ຢູ່ບ່ອນບ້ານອັນນັ້ນຫັ້ນນະ ບ່ອນອັນບ່ອນລາວຢູ່ຫັ້ນນະ ບ່ອນອັນບ້ານແມ່ເຂົາເອີ້ນບ້ານກົກໝາກມ່ວງ ບ່ອນໃດ ອັນບ່ອນທີ່ສາວນຸກເຂົ້າໄປຫາເຂົາ ອັນນຳບ່າວບຸນນຳຄັ້ງທຳອິດຫັ້ນນະ ຢູ່ຫັ້ນຫັ້ນນະ ເພິ່ນກໍຢາກເລົ່າໂຕນັ້ນແຫຼະສູ່ເຮົາຟັງ ຫຼັງຈາກທີ່ເພິ່ນໄປອັນຢູ່ຫ້ວຍໝຽກ ຫ້ວຍເສນາ ຫ້ວຍໝຽກແລ້ວ ເພິ່ນໄປຈົກປູຈົກປາ ກໍຊິແມ່ນ ຄັນເຮົາເວົ້າທາງງົມງວາຍກໍຊິແມ່ນມີເຈົ້າມີຈອມຫ້ວຍນີ້ຕິເຮັດໃຫ້ຫັ້ນນະ ແລ້ວລາວວ່າພະຍາດຫັ້ນນະ ກໍຊິມີແນວເຮັດໃຫ້ ແລ້ວກໍເພິ່ນກໍຊິມາເປັນມາ ແລ້ວກໍໄປເອົາມາ ແລ້ວກໍໄດ້ຍ້າຍມາຢູ່ທາງນີ້ ຍ້າຍມາຢູ່ອັນບ້ານ ເຂດບ້ານໂພນທອງ ບ່ອນທີ່ ຈຸດທີ່ສາວນຸກກັບບ່າວບຸນນຳໄດ້ເຂົ້າໄປຊ່ວຍເຫຼືອເຂົາເຈົ້າບ່ອນຈຸດທຳອິດຫັ້ນເນາະ ມາຈຸດນັ້ນຫັ້ນ ບ່າວບຸນນຳໄດ້ເຂົ້າໄປຜູ້ດຽວຫັ້ນນະ ແຕ່ວ່າແມ່ເຮົາມີວ່າ ອັນບ່າວບຸນນຳຢູ່ຫັ້ນ ແຕ່ແມ່ເຮົາມີເຂົ້າໄປຫໍ່ເອົາ ອັນນີ້ລາວວ່າ ລາວກໍຊິຫຼົງໆລືມໆ ເລົ່າຜິດເລົ່າຖືກໄປຊັ້ນແຫຼະເນາະ ແລ້ວອ້ອມໄປແກ້ວມາຢູ່ຫັ້ນແຫຼະ ດຽວນີ້ໃຫ້ຫຼັບແລ້ວ ເພິ່ນວ່າ ຊິບໍ່ເຂົ້າປ່າອີກແລ້ວ. ຫຼັບແລ້ວບໍ່ໄປຍາມນີ້. ຫຼັບແລ້ວບໍ່ໄປແລ້ວເນາະ. ແລ້ວບໍ່ໄປ ຢ້ານ ຢ້ານໄມ່ໂດນ. ມັນຈ່ອຍ ຢ້ານໄຂ້ແລ້ວກໍຈ່ອຍຕາຍ ຢາກເຂົ້າ. ໄປກໍຈ່ອຍຕາຍ ຢາກເຂົ້າອະ ຢູ່ພີ້ກໍຍັງວ່າ ຄັນວ່າບໍ່ເຮັດ ອັນບໍ່ຄົວກິນຢູ່ນີ້ ພວກລູກເອົາມາສົ່ງ ພວກລູກໄດ້ເບິ່ງໄດ້ແຍງ ຄັນວ່າເຈັບເປັນມາ ເຮົາກໍໄດ້ພາກັນໄປໂຮງໝໍ ໄປປົວເມືອງແພດເມືອງໝໍ ໄດ້ເບິ່ງໄດ້ດູແລກັນ ຄັນວ່າເຈັບເປັນຢູ່ປ່າພຸ້ນ ຢູ່ພີ້ກໍອິດສະຫຼະ ຄັນວ່າລູກບໍ່ຮູ້ເສຍ ກໍເປັນຢູ່ພຸ້ນລະກໍແລ້ວ ຄັນວ່າໄປເປັນຢູ່ພຸ້ນ ຫາຄົນມາສົ່ງຂ່າວຫາພວກລູກໄປເອົາ ມັນກໍຍາກ ຍາກລູກຍາກເຕົ້າ. ອົດທົນຢູ່ນີ້ນຳກັນ ມີຫຍັງເຮົາກໍກິນນຳກັນ ມີແຈ່ວເຮົາກໍກິນແຈ່ວນຳກັນ ມີຊີ້ນເຮົາກິນຊີ້ນນຳກັນ ກິນນຳກັນ ຢູ່ນຳກັນນີ້. ເບິ່ງລູກຊິຂຶ້ນໄປເບິ່ງວຽກຢູ່ເທິງກ່ອນເດີ. ພໍດີສາວນົກກໍຊິຂຶ້ນໄປເບິ່ງອັນວຽກຢູ່ເທິງພຸ້ນອີກຕື່ມກ່ອນທຸກຄົນເອີຍ. ແຕ່ລະມື້ກໍຈັ່ງຊີ້ແຫຼະເນາະ ລົງມາຫຼິ້ນນຳເຂົາເຈົ້າເທື່ອລະເລັກເທື່ອລະນ້ອຍ. ແຕ່ກ່ອນ ແຕ່ກ່ອນເຮົາໄປມາໆ ໄປໆ ບໍ່ມີຄືທີ່ນັ້ນນະ. ກໍເລີຍເຮົາໄປເອົາ ຍັງຮູ້ ດຽວເຂົາຕົກຄືນຫ້ວຍ ຕາມັນບໍ່ເຫັນ. ຕົກຄືນນ້ຳ ຕົກຄືນປູ ຕົກຄືນ ເອົາ ເຂົາມາເຈາະ ມຸນ ມຸນ ບໍ່ມີແຮງ. ເອົາ ມີນ້ຳແຫຼະ ບໍ່ມີ ແຕ່ວ່າບໍ່ໄດ້ ເອົາກັບມາ ກັບມາ ມາຢູ່ທີ່ບ້ານ ຫາປືນອັນນີ້ນັ້ນແຫຼະ ເປັນປີເປັນນອນ ແລ້ວອີນ້ຳມັນເອົາລູກເຮົາ ອັນນີ້ເອົາກິນ ເອົາຜົມ ເອົາຜົມ ເອົາພະຍາງຫັ້ນນະ ຜົມ ເປັນອັນນັບນອນ ມີນ້ຳອີກບໍ່ ສວຍແລ້ວ ນ້ຳຕົວນີ້ ເນຍເຮົາມາ ເມື່ອຍ ມັນເຮັດໃສ່ຫຼາຍ ເອີຍ ມັນຊິໄປເລີຍ. ອີນ້ຳວ່າໄປບໍ່ໄປ ກໍບໍ່ໄປ ເມື່ອເຮົາບອກ ສ່ວນນັ້ນເຊົາໜ້ອຍໜຶ່ງ ມາກິນຢາອັນ ຢາເດັດ ກິນໜ້ອຍໜຶ່ງ. ອັນນັ້ນຍ່າງມາ ບໍ່ແມ່ນຍ່າງຢູ່ທີ່ລົດຫັ້ນມາຈອດ ອັນນີ້ນັ່ງຢູ່ນີ້. ຍ່າງມາຮອດນີ້ ເອົານັ່ງຊຸມ ເອົາເຮັດອັນນີ້ ດຽວນີ້ຫຼັບແລ້ວ ໄປໃນຢ້ານນີ້. ຢ້ານເຂົາທຸບ ທຸບ ນີ້ມັນລຸ້ນ ບໍ່ມີແຮງ. ໄປເອີ ແຕ່ກ່ອນນະໄປມາບໍ່ມີ. ເຮັດ ມີ ໂອ້ ອ້າວ ຈັກຊັ້ນແຫຼະເດີ. ລາວໄປລາວມາກໍອ້ອມໄປອ້ອມມາ ແຕ່ວ່າບໍ່ໄປແລ້ວ ຫຼັບແລ້ວນະ ຈະແມ່ນເຫັນລາວອັນເລື່ອງ ເພິ່ນວ່າເພິ່ນຫຼັບຕອນເພິ່ນຢູ່ປ່າຫັ້ນແຫຼະເນາະ. ລູກຊິຂຶ້ນໄປເທິງກ່ອນເດີ ຂຶ້ນໄປເບິ່ງວຽກຢູ່ເທິງກ່ອນ. ຈັ່ງຊັ້ນແຫຼະທຸກຄົນເອີຍ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ສາວນົກຂໍກ່າວຄຳວ່າ ສະບາຍດີ.